ມື້ນີ້ວັນທີ 4 ໄດ້ຍິນຂ່າວ ຮູ້ຂ່າວວ່າພາຍຸຊິມາອີກ ວັນທີ 4 ຫາທີ 6 ບໍ? ຊື່ພາຍຸບົວລອຍຜ່ານໄປ. ພາຍຸຫຍັງ? ບົວລອຍບໍ? ເຂົ້າມາໃໝ່ພາຍຸ ຫຍັງ ແມັດແດ່ ຫຍັງບໍ່ຈື່ ຮະ? ແມ່ນໂມ ແມ່ນ ເຂົາກໍຊ່າງຊິໃສ່ຊື່ເນາະ ຊື່ແມັດໂມ ຊື່ບົວລອຍ. ບໍ່ໄດ້ສາກ ເຫັນບໍ່? ບໍ່ໄດ້ສາກຕູ້ ຕູ້ເບິດ ອັນນັ້ນນະ ໄມ້ເນາະ. ໄດ້ສາກຕູ້ເນາະ ຟັງຈົນເພີນ ຟັງຈົນບໍ່ໄດ້ສາກເນາະ. ໃສ່ສຽງລຳໂພງ ສຽງໄມຄ໌ແຄ່ນີ້ ມັນໄດ້ຍິນໄກ ມັນກໍບໍ່ຕັດກຳລັງ. ຄັນສຽງສົດນີ້ມັນຕ້ອງໃຊ້ພະລັງສຽງ ເວລາເວົ້າ ເວລາຫຍັງ. ແຕ່ຊ່ວງສະໄໝພຸດທະການ ພະພຸດທະເຈົ້າເພິ່ນສະແດງທຳນະ ຄົນເປັນເທົ່າໃດພັນ ເປັນເທົ່າໃດໝື່ນ ນັ່ງບໍ່ໃກ້ໆນີ້ ແຕ່ກໍງຶດເນາະ ງຶດວ່າຄົນຢູ່ບໍ່ໃກ້ໆນີ້ ຈັ່ງໃດຄືໄດ້ຍິນຊັ້ນນະ. ເພາະວ່າຊ່ວງແຕ່ກ່ອນ ຊ່ວງພຸດທະການບໍ່ໄດ້ມີລຳໂພງ ບໍ່ໄດ້ມີປາກເດີ ແຕ່ກໍບາງຄູບາອາຈານເພິ່ນເວົ້າວ່າ ບາງກຸ່ມບາງກ້ອນກໍປະມານສ່ຳ 40-50-60 ຄົນຈັ່ງຊີ້ນະ ຕໍ່ອົງໜຶ່ງ ຫຼືວ່າຕໍ່ກຸ່ມໜຶ່ງ ຕໍ່ກຸ່ມໜຶ່ງ ຄືພວກເຮົາຊີ້ ໃນລານທຳນີ້ກໍສ່ຳ 40-50 ຄົນນີ້ ມັນກໍໜ້າຈະໄດ້ຍິນແລ້ວຊີ້ນະ. ແຕ່ບາງຄູບາອາຈານເພິ່ນວ່າ ມັນກໍຫຼາຍກວ່າ 50-60 ຄົນ ເຊັ່ນວ່າເປັນພັນ 2,000 ເພາະວ່າຊ່ວງສະໄໝພຸດທະການ ຊ່ວງກ່ອນໆນັ້ນ ຄົນອອກບວດຫຼາຍ. ເປັນຫຍັງຄົນຈຶ່ງອອກບວດຫຼາຍ? ເພາະວ່າຕົວຢ່າງວ່າ ພະພຸດທະເຈົ້າໄປສະແດງທຳໃນລັດທິຕ່າງໆ ໃນສະຖານທີ່ຕ່າງໆນີ້ນະ ມັນຈະມີແບບລັດທິໜຶ່ງ ເຂົາກໍມີບໍລິວານ ມີລູກນ້ອງເຂົາຢ່າງໜ້ອຍເປັນພັນ ເປັນ 500 ແຕ່ຖ້າລູກຫົວໜ້າສັດທາແລ້ວ ລູກນ້ອງກໍເຫີກັນໄປ ຫຼືວ່າກໍສັດທາຕາມໆກັນ ກໍໄດ້ວ່າ ເຂົາກໍໄດ້ອອກບວດຫຼາຍ. ເມື່ອອອກບວດຫຼາຍຊັ້ນ ເວລາພະພຸດທະເຈົ້າສະແດງທຳ ເວົ້າທຳມະຊີ້ ເປັນຫຍັງຄືຄົນຄືຈັ່ງໄດ້ຍິນເນາະ? ນີ້ແຫຼະ ນີ້ມັນໜ້າອັດສະຈັນ ມັນໜ້າງຶດເນຍ. ເພາະວ່າພະພຸດທະເຈົ້າເພິ່ນມີບາລະມີຫຼາຍ ພະພຸດທະເຈົ້າເພິ່ນມີລິດມີເດດ ມີທຸກສິ່ງທຸກຢ່າງເໜືອມະນຸດເໜືອຄົນ ເພິ່ນສ້າງບາລະມີສ້າງອັນນີ້ ເພິ່ນຢາກໃຫ້ຄົນສາມາດໄດ້ຍິນເປັນເທົ່າໃດຄົນກໍໄດ້. ແຕ່ຄົນສ່ວນຫຼາຍນັ້ນ ບາງຄັ້ງເຂົາ ເວລາເຂົານັ່ງສະມາທິ ເຂົາມາຟັງທຳນີ້ ເຂົາຈະນັ່ງນິ່ງ ບາງຄັ້ງເຂົາກໍ ແບບວ່າປ່ອຍກະແສຈິດກະແສໃຈ ຟັງ ແລ້ວກະຄ້ອຍຕາມນຳຊັ້ນນະ. ຫຼັງຈາກຟັງແລ້ວກະພິຈາລະນາໄປນຳ ກະບັນລຸທຳໄປນຳຕາມໆກັນນະ. ເພາະວ່າແຕ່ລະຄົນສະສົມອິນຊີມາກັບພະພຸດທະເຈົ້າອົງກ່ອນໆ ເຊັ່ນວ່າພະພຸດທະເຈົ້າກຸກຸສັນທະ ກັດສະໂປ ຫຼືວ່າພະພຸດທະເຈົ້າອົງກ່ອນໆ ຄືພະພຸດທະເຈົ້າເຮົານີ້ອົງທີສີ່ນີ້ ເອີ້ນວ່າໂຄຕະໂມ. ກ່ອນອົງທີສີ່ ກ່ອນພະພຸດທະເຈົ້າປັດຈຸບັນນີ້ ເຂົາກໍສ້າງບາລະມີມາ ສ້າງບຸນມາກ່ອນນຳພະພຸດທະເຈົ້າອົງກ່ອນໆ ແຕ່ໄດ້ເວລາເຂົາມາໄດ້ຟັງທຳແລ້ວ ພຽງແຕ່ເຕີມເຊື້ອໜ້ອຍໜຶ່ງ ພຽງແຕ່ວ່າກະຕຸ້ນໜ້ອຍໜຶ່ງຊັ້ນ ເຂົາກໍເຂົ້າໃຈ ເຂົາສາມາດບັນລຸທຳຕາມກັນ. ແຕ່ຄົນບໍ່ມີອິນຊີບາລະມີ ຊິຟັງຈັ່ງໃດກໍບໍ່ເຂົ້າໃຈ ມັນຫຍາບມັນຊ້າ. ຄືສົມທຽບເຊັ່ນວ່າ ຄືເຮົາຈັ່ງຊີ້ນະ ເຮົາມີວັດຈັ່ງຊີ້ ເຮົາມີຄູບາອາຈານ ຫຼືວ່າມີສະຖານທີ່ ມີທຳມະຈັ່ງຊີ້ນະ ສັງເກດເບິ່ງຜູ້ຊາຍ ຫຼືວ່າບໍ່ເຫັນເຄີຍມາຈັກຫັນຈັກເທື່ອຊັ້ນນະ ບໍ່ເຫັນເຄີຍມານັ່ງຄືແມ່ອອກນະ ຄືຜູ້ຍິງຈັ່ງຊີ້ ມານັ່ງຟັງເທດຟັງທຳແນວນັ້ນຈັກເທື່ອ ອາດຈະບໍ່ມີ ແບບມານັ່ງຟັງທຳຈັ່ງຊີ້ນະ ມັນກໍໄດ້ເຮັດໃຫ້ເຂົາມີອິນຊີອ່ອນ ເຂົາມີບາລະມີໜ້ອຍ ເພາະວ່າເຂົາບໍ່ຂົນຂວາຍເອົາຊັ້ນນະ. ຄືສັງເກດປະເທດເພື່ອນບ້ານ ໂອ້ ເຂົາຜູ້ຊາຍນີ້ແຫຼະ ສ່ວນຫຼາຍອັນນັ້ນ ມັນຈະແບບວ່າເຂົາເອົາຈິງເອົາຈັງ ເຂົາຂົນຂວາຍເອົາບຸນຫຼາຍກວ່າຜູ້ຍິງຫັ້ນນະ. ແຕ່ແຖວເຂດບ້ານເມືອງເຮົາຊີ້ນີ້ ບໍ່ໄດ້ສົນໃຈເລີຍ ເລື່ອງການຟັງທຳ ເລື່ອງການສ້າງນ້ຳທຳບຸນ ເລື່ອງການທີ່ຈະເອົາຕົວເອງຟັງເທດຟັງທຳ ຫຼືວ່າສ້າງບຸນສ້າງບາລະມີຊັ້ນນະ ບໍ່ໄດ້ສົນໃຈ ແລະກໍບໍ່ໃຫ້ຄວາມສຳຄັນຫັ້ນນະ ຂໍ້ມັນນະ. ເມື່ອເປັນຈັ່ງຊັ້ນແລ້ວ ມັນກໍໄດ້ເຮັດໃຫ້ເຮົາລຳບາກ ເຮັດໃຫ້ເຮົາທຸກ ເຮັດໃຫ້ເຮົາເປັນທາດຂອງກິເລດ ເຮັດໃຫ້ເຮົາເປັນທາດຂອງຕັນຫາຈັ່ງຊີ້ ມັນກໍຍືດເຍື້ອເຮົາໃຫ້ຍາວນານໄປອີກ ໃຫ້ເຮົາທຸກໄປອີກຫຼາຍອະນັນຕະນະການໄປຊັ້ນນະ. ແຕ່ສົມທຽບຄັ້ງພຸດທະການຊັ້ນນະ ໂອ້ ເຂົາເຫັນພະພຸດທະເຈົ້າ ຫຼືວ່າເຫັນພະສົງນີ້ ເຂົາເອີ້ນວ່າມັນມີຄວາມດີອົກດີໃຈຊັ້ນນະ ມັນກະຕືລືລົ້ນກັນຫັ້ນນະ. ເມື່ອກະຕືລືລົ້ນກັນແລ້ວ ເຂົາກໍໄດ້ສິ່ງທີ່ເປັນປະໂຫຍດ ໄດ້ເປັນສິ່ງທີ່ເປັນສາລະແກ່ນສານ ໄດ້ຂອງດີຫັ້ນນະ ໄດ້ຂອງເລີດຂອງປະເສີດຫັ້ນນະ. ບັດນີ້ຫຼັງຈາກເຮົາໄດ້ສະສົມໄວ້ແລ້ວ ດີແລ້ວສ່ຳນີ້ ມັນກໍຕາບໃດທີ່ເຮົາຍັງໝົກໝຸ່ນໃນໂລກໃນສັງຄົມ ຫຼືວ່າໃນການວຽນວ່າຍຕາຍເກີດຢູ່ ມັນກໍເປັນເຫດເປັນປັດໄຈໃຫ້ເຮົາໄດ້ຕໍ່ເນື່ອງກັນ ຄືພະພາຫິຍະຊີ້ນະ. ພະພາຫິຍະເພິ່ນບຳເພັນປະມານສາມສີ່ຄົນ ເພິ່ນຮູ້ວ່າຊ່ວງພະພຸດທະເຈົ້າອົງກ່ອນ ສາສະໜາມັນຊິເສື່ອມ ບັ້ນປາຍສາສະໜາຊັ້ນນະ ເພິ່ນກໍໄດ້ພາກັນລອງໄປພິສູດຄຳສອນຂອງພະພຸດທະເຈົ້າວ່າ ມັນຊິແນ່ນອນບໍ່ ມັນຊິແທ້ບໍ່ ວ່າຊັ້ນ ອະລະຫັນ ຫຼືວ່າຜູ້ທີ່ສິ້ນກິເລດ ມັນຊິມີບໍ່ຊັ້ນ. ເພິ່ນກໍຊວນກັນຂຶ້ນໄປພູເຂົາ ຫຼັງຈາກຊວນກັນຂຶ້ນໄປພູເຂົາ ເພິ່ນກໍ ຫຼັງຈາກຂຶ້ນຮອດແລ້ວ ເພິ່ນກໍຕັດເຄືອ ຕັດຫຍັງອອກ ຕັດຄັນໄດອອກ ແບບວ່າ ຂໍຕາຍຢູ່ເທິງພູເລີຍນະ ແບບວ່າລົງໄປບໍ່ໄດ້ນະ ປີນລົງບໍ່ໄດ້ ມີແຕ່ວ່າເວັ້ນແຕ່ຊິກະໂດດລົງແລ້ວກໍຕາຍເລີຍຊັ້ນນະ. ຕາບໃດທີ່ບໍ່ບັນລຸ ຕາບໃດທີ່ບໍ່ອັນນັ້ນ ບໍ່ຍອມກິນເຂົ້າ ຊວນກັນ ເອີ້ນວ່າໃຫ້ຄຳປະຕິຍານຕໍ່ກັນ ຫຼືວ່າສັນຍາຕໍ່ກັນ ແຕ່ລະຄູ່ແຕ່ລະຄົນ. ເອົາ ກໍນັ່ງບຳເພັນຢູ່ຫັ້ນແຫຼະ. ກໍມີບາງອົງເພິ່ນກໍໄດ້ອໍລະຫັນ ແລ້ວກໍໄດ້ມີລິດມີເດດ ກໍຫໍໄປບິນທະບາດ ກໍເອົາມາເຜື່ອໝູ່ ໝູ່ກໍມີມານະມີໃຈອີກ ບໍ່ຍອມກິນ ຕາບໃດທີ່ບໍ່ບັນລຸ ຕາບໃດທີ່ບໍ່ເຫັນທຳ. ແຕ່ບາງອົງກໍບໍ່ຍອມກິນ ກໍຈະເປັນຕາຍ ຕາຍທີ່ ຕາຍໃນການປະພຶດປະຕິບັດ ຕາຍໃນຄຸນງາມຄວາມດີຊັ້ນນະ. ຫຼັງຈາກຄືພະພາຫິຍະນະ ເພິ່ນອົງໜຶ່ງ ເພິ່ນ ຫຼັງຈາກເພິ່ນຕາຍໄປ ມາເກີດຊາດໃໝ່ ຄືຊາດພະພຸດທະເຈົ້າອົງປັດຈຸບັນເຮົາຊີ້ ພະພຸດທະເຈົ້າໂຄດົມເຮົາຊີ້ ເພິ່ນກະໄດ້ມາຕໍ່ຍອດເພິ່ນ ພຽງແຕ່ວ່າເພິ່ນເຫັນພະພຸດທະເຈົ້າຂຶ້ນຊື່ວ່າ ພະພຸດທະເຈົ້າ ພຸດໂທ ອຸປັນໂນ ໂລເກ ພະພຸດທະເຈົ້າເກີດຂຶ້ນແລ້ວໃນໂລກນີ້ ໂອ້ ຄວາມເພິ່ນດີໃຈ ເພິ່ນດີໃຈ ເພິ່ນຢາກເຫັນພະພຸດທະເຈົ້າ ຈຳເປັນເດີນທາງຈາກບ່ອນຈຸດເພິ່ນຢູ່ຈຸດໜຶ່ງ ມາໃຫ້ເຖິງພະພຸດທະເຈົ້າ. ພະພຸດທະເຈົ້າບິນທະບາດຢູ່ຊັ້ນນະ ເພິ່ນກໍຍັງກາບ ຍັງນົບ ຍັງອັນນີ້ ຂໍຟັງທຳ ຢາກຟັງທຳແຮງ ຢາກຂົນຂວາຍ ຢາກຮູ້ທຳມະແຮງ ຄວາມເພິ່ນກະຕືລືລົ້ນ ຄວາມເພິ່ນເອົາໃຈໃສ່. ພະພຸດທະເຈົ້າກໍເລີຍວ່າ ໂອ້ຍ ມັນ ພາຫິຍະເອີຍ ໃນການນີ້ ໃນຂະນະນີ້ ມັນບໍ່ແມ່ນເວລາອັນສົມຄວນທີ່ຈະເທດນະ ຕະຖາຄົດເຮົາຍັງບິນທະບາດຢູ່ຊັ້ນນະ. ໂອ້ຍ ເພິ່ນວ່າ ຂໍນະ ຂໍນຳພະພຸດທະເຈົ້າ ຟັງໜ້ອຍໜຶ່ງກໍເອົາຊັ້ນນະ. ພຽງແຕ່ວ່າພະພຸດທະເຈົ້າໄດ້ເທດໜ້ອຍດຽວເທົ່ານັ້ນ ໃຫ້ລະວັງ ເອີ້ນວ່າອາຍະຕະນະ ອາຍະຕະນະຫົກ ອາຍະຕະນະ 12 ຊີ້ນີ້ ທັງພາຍນອກ ແລະ ພາຍໃນຊີ້ ສັງລວມກາຍ ວາຈາ ໃຈ ຫູ ຕາ ລີ້ນ ດັງ ກາຍ ໃຈ ຊີ້ນະ. ຄັນວ່າຕາກໍໃຫ້ເຫັນກໍສັກແຕ່ວ່າເຫັນຊີ້ນະ ຫູໄດ້ຍິນກໍສັກແຕ່ວ່າໄດ້ຍິນ ກາຍຜັດສະຖືກຕ້ອງ ກໍໃຫ້ສັກແຕ່ວ່າຜັດສະ ໃຈຄືກັນ ຖືກຕ້ອງທຳອາລົມຄືກັນ ໃຫ້ສັກແຕ່ວ່າເຫັນ ຄືເຮົາເຫັນ ຕາເຫັນຮູບຊີ້ ເຫັນສິ່ງພາຍນອກຊີ້ ໃຫ້ສັກແຕ່ວ່າ ເພາະວ່າສິ່ງພາຍນອກຫັ້ນມັນເປັນຂອງອະນັນຕາ ເກີດຂຶ້ນຕັ້ງຢູ່ລະດັບໄປຊີ້ນະ. ເຮົາກໍສັງເກດເບິ່ງຕິ ເບິ່ງພໍ່ເບິ່ງແມ່ເຮົາຊີ້ນະ ດັບໄປບໍ່ ປູ່ຍ່າຕາຍາຍເຮົາຊີ້ນະ ຫຼືວ່າຜູ້ເຂົາຕາຍໄປກ່ອນນະ ລູກຫຼານເຮົາຫັ້ນ ເກີດຂຶ້ນມາຢູ່ໃນໂລກໜ້ອຍໜຶ່ງຊັ້ນ ມາອາໄສໂລກຊົ່ວຄາວຊີ້ ແລ້ວກໍດັບໄປຊັ້ນນະ. ໃຫ້ເຮົາເຫັນຈັ່ງຊີ້ ພາຫິຍະເອີຍ ເພິ່ນວ່າ ໃຫ້ສັກແຕ່ວ່າ ໃຫ້ສັກແຕ່ວ່າ ແຕ່ວ່າເຮົາບໍ່ໄປຍຶດໄປຕິດ ແຕ່ວ່າເຮົາບໍ່ໄປຂ້ອງຊັ້ນນະ. ສ່ຳນີ້ນະ ເພິ່ນໄດ້ຟັງທຳຈັ່ງຊີ້ນີ້ ໂອ້ ເພິ່ນກໍຍັງໄດ້ເປັນບັນລຸພະອໍລະຫັນນະ ຍ້ອນວ່າອິນຊີບາລະມີແກ່ກ້າຂອງເພິ່ນ ສັດທາເຕັມປ່ຽມ ສິນເຕັມປ່ຽມ ສະມາທິ ຈາຄະສະມາທິຂອງເພິ່ນ ປັນຍາຂອງເພິ່ນເຕັມປ່ຽມ ສະຕິເຕັມປ່ຽມຊັ້ນນະ. ນີ້ແຫຼະສິ່ງທີ່ຄູບາອາຈານເພິ່ນປາດຖະໜາຢາກໃຫ້ເຮົາໄດ້ຟັງທຳ ຢາກໃຫ້ເຮົາ ເອີ້ນວ່າເສີມບຸນຕໍ່ ກໍ່ບຸນເຕີມຊີ້ນະ ໂດຍທີ່ເຮົາບໍ່ປະໝາດຊັ້ນນະ. ເວລາຕອນເຊົ້າຊີ້ ກໍຂົນຂວາຍມາຟັງທຳຊັ້ນນະ ຟັງທຳ ກິນເຂົ້າກິນນ້ຳແລ້ວກໍໄປເຮັດວຽກຊັ້ນນະ ມັນກໍໄດ້ຫຼາຍຢ່າງ ໄດ້ທັງຟັງທຳ ໄດ້ທັງກາບພະໄຫວ້ພະ ໄດ້ທັງຄວາມອ່ອນນ້ອມຖ່ອມຕົນ ຈິດໃຈມັນກໍອີ່ມໄປຕະຫຼອດທັງວັນເດ້. ສັງເກດຜູ້ທີ່ ພວກເຂົາຜູ້ທີ່ອັນນັ້ນນະ ເຂົາມີບຸນຫຼໍ່ລ້ຽງໃຈຫັ້ນນະ ຈະອີ່ມໄປທັງວັນນະ. ໃນຂະນະນັ້ນນະ ຄັນເຮົາອີ່ມ ເຮົາປີຕິນັ້ນ ເຮົາບໍ່ໄດ້ຕົກນະລົກແລ້ວໃນມື້ນັ້ນນະ. ແຕ່ຖ້າເຮົາກັງວົນແຕ່ນຳວຽກ ຕື່ນຂຶ້ນມາ ໂອ້ ຟ້າວກິນເຂົ້າກໍຟ້າວໄປ ຟ້າວເຮັດ ຟ້າວກັງວົນຢູ່ ອົມຄວາມທຸກໄປນຳ ເຊັ່ນວ່າຊັ້ນນະ ເອົານະລົກ ເອົາແບກນະລົກໄປນຳ ນະລົກມັນບໍ່ໄດ້ອັນນີ້ເດ້ ເຈົ້າແບກໄປໃສມັນກໍໄປນຳເຈົ້າເດ້ ເພາະວ່າອາລົມເຈົ້າ ໃຈເຈົ້າ ເຈົ້າໄປຢູ່ໃສມັນກໍທຸກນຳເຈົ້າ ເພາະວ່າເຈົ້າແບກຄວາມທຸກໄປ. ບໍ່ແມ່ນວ່າ ເຊັ່ນວ່າເຮົາໄປໃສຊີ້ ເຮົາກໍຊິໄປຖິ້ມໄວ້ ມັນບໍ່ແມ່ນໃດ໋. ສິ່ງດັ່ງກ່າວນັ້ນ ເວລາເຮົາທຸກ ຄວາມທຸກມັນກໍຍ່າງນຳເຮົາຊັ້ນນະ ເໝືອນເງົາມັນຕິດໂຕເຮົາໄປຊັ້ນນະ ເໝືອນເງົາມັນຫ້ອຍໂຕເຮົາໄປຊີ້ແຫຼະ. ບາບກຳຄືກັນ ສິ່ງທີ່ເຮົາຍຶດເຮົາຕິດ ອາລົມຄວາມຊົ່ວ ອາລົມບໍ່ດີ ອາລົມຕ່າງໆ ມັນກໍເຮັດໃຫ້ເຮົາທຸກຊັ້ນນະ. ນີ້ແຫຼະ ກໍໄດ້ພະພຸດທະເຈົ້າເຮົາ ຫຼືວ່າພໍ່ແມ່ຄູບາອາຈານເພິ່ນໃຫ້ເຮົາ ໃຫ້ຄວາມສຳຄັນທາງດ້ານການຟັງທຳ ທາງດ້ານການເສີມບຸນຕໍ່ກໍ່ບຸນເຕີມຊັ້ນນະ ສ້າງບຸນສ້າງບາລະມີໄປຊັ້ນນະ ໂດຍທີ່ເຮົາບໍ່ປະໝາດນະ ເພາະວ່າເຮົາເກີດຂຶ້ນຕັ້ງຢູ່ແລ້ວກໍດັບໄປຊີ້ນະ. ພຽງແຕ່ສາມຄຳນີ້ມັນກໍສະທ້ອນເຖິງຈິດໃຈເຮົາແຫຼະ. ຈະໄດ້ຈະວ່າເກີດຂຶ້ນຕັ້ງຢູ່ແລ້ວກໍດັບໄປ ເອົ້າ ເພາະວ່າຈັ່ງໃດເຮົາກໍຊິຈາກໂລກນີ້ໄປຢູ່ແລ້ວ ບໍ່ວັນໃດວັນໜຶ່ງ. ບາງຄົນກໍກຳບໍ່ດີແດ່ ມັກບຽດບຽນສັດ ມັກຂ້າສັດແດ່ ກໍເຮັດໃຫ້ຊີວິດສັ້ນ ພາກຊີວິດຄົນອື່ນ ຄົນອື່ນກໍມາພາກຊີວິດຄືນ ເຮັດໃຫ້ຊີວິດສັ້ນ ສັ້ນກໍຕາຍໄວຊັ້ນ ບໍ່ເຖິງ 70-80 ບໍ່ເຖິງ 100 ຊ້ຳ. ເພາະວ່າທຸກສິ່ງທຸກຢ່າງມັນຢູ່ທີ່ກຳ ຢູ່ທີ່ການກະທຳຂອງເຮົາ. ກຳນີ້ມັນບໍ່ໄດ້ຫຼີກເວັ້ນເດ້ ມັນກໍຕິດຕໍ່ຫ້ອຍຕາມເໝືອນເງົາຫັ້ນແຫຼະ ມັນກໍລໍຈັງຫວະເຮັດໃຫ້ເຮົາຢູ່. ເໝືອນເຮົາມີຊັບ ເຮົາມີໂພຄະຊັບຊີ້ແຫຼະ ພວກລູກໜີ້ ເວລາເຮົາຕິດໜີ້ມັນ ມັນຮູ້ວ່າເຮົາມີເງິນແລ້ວ ມັນຮູ້ວ່າເຮົາມີຊັບແລ້ວ ມັນກໍຄ່ອຍມາຖາມເອົາໂລດແຫຼະ ເຈົ້າກຳຄືກັນແຫຼະ. ເຖິງຄາວເຮົາ ເຖິງມັນມີອຳນາດແລ້ວ ມັນກໍພາກຊີວິດຂອງເຮົາໄປ ນີ້ລະ. ສະນັ້ນ ຄູບາອາຈານເພິ່ນວ່າໃຫ້ເຮົາຕັ້ງຢູ່ໃນຄຸນງາມຄວາມດີ ຕັ້ງຢູ່ໃນບຸນໃນກຸສົນຊັ້ນ ແມ້ແຕ່ບາບເລັກໆນ້ອຍໆ ເຮົາກໍຢ່າໄປເຮັດຊັ້ນນະ. ບາບເລັກໆນ້ອຍໆ ມັນກໍສາມາດເຮັດໃຫ້ທິ່ມແທງຫົວໃຈຂອງເຮົາໄດ້ເດ້. ອຸປະມາອຸປະໄມເໝືອນແຜນີ້ແຫຼະ ແຜຕົວຢ່າງວ່າໄມ້ຂີດ ຫຼືວ່າມີດບາດມືເຮົາ ຫຼືວ່າຫຍັງ ເຮົາມີແຜໃນຮ່າງກາຍເຮົານີ້ ແນ່ນອນ ມັນກໍເຮັດໃຫ້ເຮົາຫງຸດຫງິດລຳຄານ. ແຜນ້ອຍກໍສ່ຳລຳຄານສ່ຳແຜນ້ອຍ ແຜໃຫຍ່ກໍເຮັດໃຫ້ເຮົາລຳຄານກັບແຜໃຫຍ່ ລຳຄານມັນຫງຸດຫງິດ ມັນເຈັບ ມັນປວດ. ອຸປະມາເໝືອນໜາມມັນແທງເຮົານີ້ແຫຼະ ມັນເປັນແຜ ມັນເປັນອັນນີ້ ມັນກໍເຮັດໃຫ້ເຮົາລຳຄານ ເຮັດໃຫ້ເຮົາກັງວົນຢູ່ ເຮັດໃຫ້ເຮົາຢູ່ບໍ່ເປັນສຸກ ນອນຢູ່ກໍຍັງເຈັບ ກໍຍັງປວດ ກໍຍັງນອນບໍ່ແຊບນະ. ນີ້ຄືກັນເດ້ ອັນໂຕບາບຄືກັນເດ້ ບາບນ້ອຍມັນກໍແຮ່ງເຮັດໃຫ້ເຮົາກໍ່ກວນຈິດໃຈເຮົາ ບາບຫຼາຍເທົ່າໃດມັນແຮ່ງເຮັດໃຫ້ເຮົາກັງວົນ ເຮັດໃຫ້ເຮົາທຸກໃຈ ເຮັດໃຫ້ເຮົາເດືອດຮ້ອນຢູ່ ເກີດໄປຊາດໃດກໍລຳບາກກາກກຳ ເກີດໄປພົບໃດພູມໃດກໍທຸກຢູ່ຊັ້ນແຫຼະ ເຮັດໃຫ້ກໍ່ກວນໃຈເຮົາຊັ້ນນະ. ສະນັ້ນເພິ່ນກໍເລີຍວ່າ ການທີ່ຟັງທຳ ການທີ່ເຮົາເກີດມາໃນຊີວິດນີ້ ເກີດມາໃນໂລກມະນຸດນີ້ ເຮົາກໍຢ່າປະໝາດນະ ພວມມີໂອກາດ ພວມຍັງມີລົມຫາຍໃຈຊັ້ນນະ ເຮົາກໍສ້າງເອົາຄຸນງາມຄວາມດີ ເຮັດເອົາຊັ້ນນະ ກະຕືລືລົ້ນເອົາແຫຼະ. ຊີວິດຂອງເຮົາແນ່ນອນຕາຍທຸກຄົນເລີຍ ບໍ່ມີຜູ້ໃດຢູ່ຄ້ຳຟ້າ ບໍ່ມີຜູ້ໃດຢູ່ໃນຮອດ 100 ປີ ຕາຍ. ບັດນີ້ຊີວິດຫຼັງຄວາມຕາຍຂອງເຮົາເດ້ ມັນຊິໄປຢູ່ຈັ່ງໃດຊັ້ນນະ? ນີ້ ຕາບໃດທີ່ເຮົາບໍ່ມີບຸນ ຕາບໃດທີ່ເຮົາບໍ່ມີອະລິຍະຊັບ ບໍ່ມີອິນຊີ ບໍ່ມີສັດທາ ສິນ ຈາຄະ ປັນຍາ ໂອ້ຍ ລຳບາກຫຼາຍ ທຸກຫຼາຍ. ເພາະວ່າຄະຕິທີ່ໄປຂອງເຮົາມັນບໍ່ແນ່ນອນ ຄະຕິທີ່ໄປຂອງເຮົາມັນບໍ່ຮູ້ວ່າຕົວເອງຊິໄປໃສຊັ້ນນະ. ເຮົາຕ້ອງໝັ້ນໃຈເຈົ້າຂອງແມ້ ວ່າການໄປຂອງເຮົາ ຫຼັງຈາກເຮົາປ່ຽນຮ່າງກາຍນີ້ ຄືວ່າປ່ຽນເຮືອນຫຼັງນີ້ ເຮົາຊິໄປຫາເຮືອນໃໝ່ ເຮົາຕ້ອງໝັ້ນໃຈແຫຼະວ່າທຶນເຮົາມັນມີແລ້ວບໍ່ ເຮົາຊິໄປສ້າງເຮືອນໃໝ່ຫັ້ນນະ. ໃຫ້ເຮືອນມັນໃຫຍ່ໆງາມໆ ຫຼັງຫຼູຫຼາ ເຊັ່ນວ່າຊີ້ນະ. ຄັນເຮົາຊິຖິ້ມເຮືອນຫຼັງນີ້ ເຮົາຕ້ອງມີທຶນໄປສ້າງເຮືອນໃໝ່ຊັ້ນນະ. ແຕ່ຖ້າເຮົາບໍ່ມີທຶນໄປສ້າງເຮືອນໃໝ່ແລ້ວ ໂອ້ຍ ຊັ້ນແຫຼະ ລຳບາກແຫຼະ ຢູ່ກະທ່ອມ ຢູ່ຫຍັງ ຢູ່ລຳບາກໄປ ຢູ່ແບບນີ້. ນີ້ລະເອີ້ນວ່າ ຕາບໃດທີ່ເຮົາຍັງຍຶດຍັງຕິດຢູ່ຊັ້ນນະ ຄືຄູບາອາຈານເພິ່ນບໍ່ໄດ້ສ້າງໃດເຮືອນ. ເພິ່ນວ່າເພິ່ນຮູ້ແລ້ວຕັນຫາການທີ່ມັນໄປສ້າງເຮືອນຊີ້ນະ. ຂ້ອຍຮູ້ແລ້ວວ່າໂຄງຮ່າງເຮືອນຂອງເຈົ້າ ຄືພະພຸດທະເຈົ້າເພິ່ນວ່ານະ ຂ້ອຍຮູ້ແລ້ວໂຄງຮ່າງເຮືອນເຈົ້າ ເຈົ້າຊິສ້າງເຮືອນສ້າງຫຍັງໃຫ້ຂ້ອຍບໍ່ໄດ້ອີກແລ້ວ. ເພິ່ນບໍ່ເອົາທັງບຸນທັງບາບນີ້ ເອີ້ນວ່າເປັນສະພາວະໄປສູ່ພະນິບພານຊັ້ນນະ. ເພິ່ນອິນຊີບາລະມີດີຊັ້ນນະ. ແຕ່ຖ້າເຮົາຍັງຢາກເກີດຢູ່ ຍັງຢາກເປັນນັ້ນເປັນນີ້ຢູ່ ຍັງຢາກເປັນລູກຜູ້ນັ້ນ ຍັງຢາກເປັນຜົວຜູ້ນີ້ ຍັງຢາກມີ ຢາກດີ ຢາກເດັ່ນຢູ່ ຍັງຢາກສ້າງຄອບສ້າງຄົວຢູ່ ຍັງຢາກສ້າງໂລກຢູ່ ແຕ່ເຮົາກໍຕ້ອງອາໄສທຶນແຫຼະ ເປັນສະບຽງ ເປັນປັດໄຈ. ຄັນຜູ້ທີ່ບໍ່ຢາກເກີດກະນີ້ແຫຼະ ມາປະຕິບັດຄືຄູບາອາຈານພີ້ແຫຼະ ຄືວ່າພາຫິຍະຫັ້ນແຫຼະ. ທຸກສິ່ງທຸກຢ່າງບໍ່ເອົາ ທຸກສິ່ງທຸກຢ່າງຈິດໃຈມັນຢູ່ເໜືອໂລກ ທຸກສິ່ງທຸກຢ່າງມັນຕ້ອງສະຕິ ມັນຕ້ອງກຳລັງຂອງສະຕິມັນດີ ເອີ້ນວ່າການໝູນຂອງສະຕິຂອງປັນຍາໃຫ້ມັນໄວ ໃຫ້ມັນເປັນມະຫາສະຕິ ມັນຈັ່ງຊິບໍ່ເກີດ ມັນຈັ່ງບໍ່ເອົາບຸນ ແລະ ບໍ່ເອົາບາບ ແລະ ຢາກບໍ່ເອົາທຶນອີກ ຊິໄປສ້າງເຮືອນໃໝ່ບໍ່ເອົາ ບໍ່ຢາກສ້າງແລ້ວ ບໍ່ຢາກເປັນລູກໃຜ ຜົວໃຜ ເມຍໃຜແຫຼະ. ຜູ້ເພິ່ນມີອິນຊີແກ່ກ້າຊັ້ນນະ ເພິ່ນຢາກໄປສະພາວະນິ ພະນິບພານ ເພິ່ນບໍ່ເອົາແລ້ວຊັ້ນນະ. ນີ້ມັນກະອິນຊີ ມັນກະແຕ່ລະຂັ້ນ ແຕ່ລະລະດັບຂອງຄົນຄືກັນ. ແຕ່ຖ້າຕາບໃດເຮົາຍັງປາດຖະໜາ ຍັງຢາກເກີດຢູ່ ຍັງຢາກອັນນີ້ຢູ່ ຍັງຢາກອັນນີ້ ຍັງມ່ວນໃນຮູບສຽງກິ່ນລົດໂຜດຖະພະທຳມາລົມຢູ່ ຍັງມ່ວນໃນໂລກໃນສັງຄົມຢູ່ ຍັງເພີນຢູ່ຊັ້ນ ເຮົາກໍຕ້ອງອາໄສສະບຽງແຫຼະນະ. ກໍອາດຈະໜ້ອຍໃຫ້ພອນເດີ ໃຫ້ພອນ. ໃສ່ໄມ້ນັ້ນນະ ໜີບໃສ່ນະ. ເອົາ ມັນຈະເຂົ້າຂອງ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສະຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ. ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ພະວັດຕຸ ສັບພະມັງຄະລັງ ສັບພະເທວະຕາ ສັບພະພຸດທານຸພາເວນະ ສະທາ ໂສດຖີ ພະວັນຕຸເຕ. ພະວັດຕຸ ສັບພະມັງຄະ ຣັກຂັນຕຸ ສັບພະເທວະຕາ ສັບພະທຳມານຸພາເວນະ ສະທາ ໂສດຖີ ພະວັນຕຸເຕ. ພະວັດຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະສັງຄານຸພາເວນະ ສະທາ ໂສດຖີ ພະວັນຕຸເຕ.